ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ. ມາຕໍ່ຈາກອາທິດທີ່ແລ້ວ. ອາທິດທີ່ແລ້ວພວກເຮົາຮຽນຮອດ ກາມາວະຈອນກຳເນາະ. ກຳໂດຍສະຖານທີ່ການໃຫ້ຜົນມີຢູ່ສີ່ ຄື ອະກຸສົນກຳ, ກາມາວະຈອນກຸສົນກຳ, ຮູປາວະຈອນກຸສົນກຳ ແລະ ອະຮູປາວະຈອນກຸສົນກຳ. ອະກຸສົນກຳມີຈັກດວງ? 12 ດວງ. ຈັກດວງນຳໄປອະບາຍ? ເວັ້ນອຸດທັດຈະສຳປະຍຸດ, ເວັ້ນອຸດທັດຈະສຳປະຍຸດເນາະ. ສະນັ້ນ ອະກຸສົນຈິດ 11 ດວງ ເວັ້ນອຸດທັດຈະສຳປະຍຸດນຳໄປນະລົກໄດ້, ແຕ່ວ່າ 12 ດວງສົ່ງຜົນໃນປະຫວັດຕິການ, ໃນປະຫວັດຕິການ ຈອລົກໄດ້. ສ່ວນມະຫາກຸສົນແປດ ເອີ້ນວ່າກາມາວະຈອນກຸສົນກຳ. ສົ່ງວິບາກໄດ້ຈັກດວງ? ສົ່ງວິບາກໄດ້ຈັກດວງ? ມະຫາກຸສົນແປດ ໄດ້ 16 ດວງ ຄື ອະເຫຕຸກະກຸສົນແປດ, ມະຫາວິບາກແປດ, ນຳໄປປະຕິສົນທິໃນໃສໄດ້ແດ່? ໃນມະນຸດສະພູມ, ກາມາວະຈອນເທວະໂລກອີກຫົກຊັ້ນ, ລວມເປັນເຈັດຊັ້ນ. ໄປເກີດໃນເຈັດພູມນະ, ໄປເກີດໃນເຈັດພູມ. ແຕ່ວ່າໃຫ້ວິບາກໃນປະຫວັດຕິການໄດ້ຈັກພູມ? ໄດ້ທຸກພູມ ແມ່ນບໍ່? ກາມາວະຈອນ, ຮູປາວະຈອນ, ເວັ້ນອະຮູບພູມ. ເມື່ອມັນເປັນກຸສົນ ອະບາຍຍະພູມກໍບໍ່ໃຫ້ຢູ່ແລ້ວແມ່ນບໍ່? ແຕ່ມະນຸດ, ເທວະດາ, ແມ້ແຕ່ພວກຮູບພົມຍັງຕ້ອງມີວິບາກວິນຍານເຫັນແມ່ນບໍ່? ເອົ້າ ຫາກກຸສົນວ່າໂດຍບຸນກິລິຍາວັດຖຸໄດ້ 10 ຢ່າງ ທວນກ່ອນ. ເມື່ອກີ້ນີ້ແມ່ໝອນເວົ້າຖືກໃຈຫຼາຍ. ທັດຖຸສຸກຳເພິ່ນວ່າ ບໍ່ອອກທິດ. ເອົາໃໝ່ເດີ ເອົາພ້ອມກັນ. ທານ, ສີນ, ພາວະນາ, ອະປະຈາຍະນະ, ເວຍາວັດຈະ, ປັດຕິທານະ, ປັດຕານຸໂມທະນາ, ທຳມັດສະວະນະ, ທຳມະເທສະນາ, ທິດຖຸສຸກຳ. ທຳມັດສະວະນະເດີ ທຳມັດສະວະນະ. ອ້າວ ຈົບໄປແລ້ວແຫຼະ ເຮົາບໍ່ເວົ້າຄືນແລ້ວເນາະ ບໍ່ເວົ້າຄືນແລ້ວ. ຖ້າເປັນກຳມະບົດກະໄດ້ 10 ເປັນກຸສົນກຳມະບົດ 10. ມື້ນີ້ເຮົາມາຂຶ້ນຮູປາວະຈອນກຳ ມາເບິ່ງ ຮູປາວະຈອນກຳ ຫຼື ຮູປາວະຈອນກຸສົນກຳ ມີທັງໝົດຫ້າຢ່າງ ຕາມຄວາມຕ່າງກັນແຫ່ງອົງຊານ. ອົງຊານມີເທົ່າໃດ? ວິຕົກ, ວິຈານ, ປີຕິ ສຸກ ແລະ ເອກັກຄະຕາ. ເອກັກຄະຕາ. ຫາກຊານມີອົງຫ້າ ເອີ້ນວ່າປະຖົມະຊານ. ຊານໃດລະວິຕົກ ເຫຼືອແຕ່ວິຈານ ປີຕິ ສຸກ ເອກັກຄະຕາ ເອີ້ນວ່າທຸຕິຍະຊານ. ຊານໃດລະທັງວິຕົກ ລະທັງວິຈານ ເຫຼືອແຕ່ປີຕິສຸກ ແລະ ເອກັກຄະຕາ ເອີ້ນວ່າຕະຕິຍະຊານ. ທານໃດລະວິຕົກນຳ ວິຈານນຳ ລະປີຕິນຳ ເຫຼືອແຕ່ສຸກ ແລະ ເອກັກຄະຕາ ເອີ້ນວ່າຈະຕຸດຖະຊານເນາະ. ສ່ວນທານໃດປ່ຽນ ຂໍອະໄພ ສ່ວນຊານໃດປ່ຽນຈາກສຸກເປັນອຸເບກຂາເນາະ ອຸເບກຂາ ຈໍດັບເນາະ ເຫຼືອແຕ່ອຸເບກຂາກັບເອກັກຄະຕາ ເຫຼືອແຕ່ອຸເບກຂາກັບເອກັກຄະຕາ. ເອີ້ນວ່າປັນຈະມະຊານ ສະແດງວ່າບໍ່ມີທັງວິຕົກ ວິຈານ ປີຕິ ແລະ ສຸກພ້ອມ ປ່ຽນຈາກສຸກເປັນອຸເບກຂາ. ຊານທີ່ມີອຸເບກຂາກັບເອກັກຄະຕາເອີ້ນວ່າປັນຈະມະຊານ. ແຕ່ຫາກເປັນໄນຍະຂອງພະສູດ ມີແຕ່ຈະຕຸດຖະຊານ ໂດຍອົງຫ້າເອີ້ນວ່າປະຖົມມະຊານ. ເວລາໄນຍະພະສູດ ລະທັງວິຕົກ ລະທັງວິຈານພ້ອມກັນເນາະ. ທຸຕິຍະຊານຈຶ່ງມີປີຕິສຸກເອກັກຄະຕາ. ຕະຕິຍະຊານລະປີຕິພ້ອມ. ຈະຕຸດຖະຊານລະສຸກ. ອັນນີ້ໄນຍະພະສູດ. ແຕ່ຕອນນີ້ເຮົາເວົ້າອະພິທຳ ເຮົາກໍເລີຍເອົາໄນຍະຂອງອະພິທຳມາເວົ້າກັນ. ສະນັ້ນ ຊານຈຶ່ງມີຢູ່ຫ້າ ພ້ອມກັນ: ປະຖົມມະຊານ, ທຸຕິຍະຊານ, ຕະຕິຍະຊານ, ຈະຕຸດຖະຊານ, ປັນຈະມະຊານ. ເວົ້າໂດຍທະວານ ເປັນມະໂນກຳຢ່າງດຽວ. ຊານນີ້ຕ້ອງເປັນມະໂນກຳທາງໃຈເທົ່ານັ້ນ. ບໍ່ມີເດີ ເຂົ້າຊານແລ້ວຍ່າງຢູ່ໝອກຫັ້ນນະ. ຍ່າງຢູ່ເມກ ຍ່າງຢູ່ໝອກ ບໍ່ມີເນາະ ເພາະມັນເປັນມະໂນກຳ. ອັນນັ້ນມັນຈະເປັນກາຍະກຳເດ້ ຍ່າງໄປຍ່າງມາຢູ່ຫັ້ນເນາະ. ເປັນ ເວົ້າເລື່ອງຂອງບຸນກິລິຍາວັດຖຸ ເປັນພາວະນາໄມຢ່າງດຽວ. ເປັນພາວະນາໄມ ສະແດງວ່າບໍ່ແມ່ນທັງທານ ບໍ່ແມ່ນທັງສິນເນາະ ເປັນພາວະນາ ເຊິ່ງເປັນອັບປະນາ. ອັບປະນາແປວ່າຫຍັງ? ອັບປະນາ ຮະ? ອັບປະນາ ແນບແໜ້ນ. ແນບແໜ້ນແບບໃດລະ? ມີອາລົມດຽວ ຮູ້ອີ່ຫຍັງ ຮູ້ແຕ່ອັນນັ້ນ. ກະຊັ້ນກໍເລີຍ ຜູ້ທີ່ໄດ້ຊານບໍ່ມີໂອກາດຈະໄປຮູ້ແນວອື່ນເນາະ ມັນກໍຕ້ອງມີແຕ່ເຂົ້າຊານ ມີອາລົມຂອງຊານນັ້ນຢູ່ ບໍ່ສາມາດໄປເຫັນເທວະບຸດເທວະດາ ບໍ່ສາມາດໄປເຫັນນະລົກອີ່ຫຍັງໄດ້ ນອກຈາກວ່າອອກຈາກຊານແລ້ວຮຽບຮ້ອຍພຸ້ນ ແລະ ມີອະພິນຍາ ມີໂອກາດ. ເຂົ້າໃຈເນາະ? ເອົາ ມາຕໍ່ບາດນີ້ເນາະ. ຊື່ວ່າເປັນມະໂນກຳຢ່າງດຽວ ເພາະເປັນເຈຕະນາທີ່ເປັນໄປທາງມະໂນທະວານຢ່າງດຽວເທົ່ານັ້ນ ບໍ່ໄດ້ເປັນທາງກາຍ ແລະ ວະຈີທະວານເລີຍ. ເຂົ້າຊານທາງກາຍບໍ່ໄດ້. ເຂົ້າຊານທາງວາຈາໄດ້ບໍ່? ເພິ່ງ ບໍ່ໄດ້ ບໍ່ໄດ້. ສະແດງວ່າເວົ້າຊື່ໆນີ້ບໍ່ແມ່ນເຂົ້າຊານເນາະ ເພາະບໍ່ໄດ້ເຮັດວິນຍັດທັງສອງໃຫ້ເກີດຂຶ້ນ. ເຂົ້າຊານນັ່ງເຂົ້າໄດ້ບໍ່? ນັ່ງເຂົ້າໄດ້ບໍ່? ອ້າວ ບໍ່ນັ່ງຫວາ? ນັ່ງໄດ້. ນອນໄດ້ບໍ່? ຢືນໄດ້ບໍ່? ຍ່າງໄດ້ບໍ່? ຍ່າງເຂົ້າຊານໄດ້. ເຂົ້າຊານແລ້ວຍ່າງໄດ້ບໍ່? ຕ້ອງຈຳແນກໃຫ້ໄດ້ເດ້. ເຂົ້າຕອນກ້າວໄປປຶບແລ້ວອອກທັນ ເພາະກ້າວໄປນີ້ມັນວິຖີຈິດມັນເປັນໄປເປັນແສນໆໂກດໆຂະນະແມ່ນບໍ່? ແຕ່ເຂົ້າຊານໄດ້ ເດັກນ້ອຍແລ້ວກໍອອກມາໄດ້. ມາຕໍ່ເນາະ. ອີກຢ່າງ ຮູປາວະຈອນກຸສົນກຳນັ້ນ ເມື່ອຈະນັບເນື່ອງເຂົ້າໃນບຸນກິລິຍາວັດຖຸ ຍ່ອມນັບເນື່ອງເຂົ້າໃນພາວະນາໄມ ເພາະເປັນສະມະຖະພາວະນາ ແລະ ບໍ່ໄດ້ເປັນໄປກ່ຽວກັບບຸນກິລິຍາວັດຖຸຂໍ້ອື່ນ ມີທານເປັນຕົ້ນ. ເປັນໄປບໍ່ໄດ້ດອກ ຄົນເຂົ້າຊານແລ້ວຈະໃຫ້ທານນະ. ແມ່ນຢູ່ດອກ ເພິ່ນວ່າຂ້ອຍບໍ່ໄປທຳຮ້າຍໃຜ ຊື່ວ່າຂ້ອຍໃຫ້ອະໄພຍະທານກໍຈິງ ແຕ່ວ່າ ບໍ່ມີລັກສະນະຂອງທານ ເພາະເປັນມະໂນກຳຢ່າງດຽວນະ. ມາເບິ່ງບາດນີ້ ໄອ້ຊານນີ້ພວກເຮົາເວົ້າມາຕັ້ງແຕ່ປະລິເສດທີໜຶ່ງແລ້ວເນາະ ກໍເລີຍຈະບໍ່ເວົ້າໃຫ້ລະອຽດ. ຊານນີ້ມີຢູ່ຫ້າ ຄືເຮົາຮູ້ຫັ້ນ. ເວລາສົ່ງຜົນ ສົ່ງຜົນເປັນຈັກດວງ? ແມ່ຕຸ້ຍ ກຸສົນຊານມີຫ້າ ສົ່ງຜົນຈັກດວງ? ກະມາຄືກັນນັ້ນແຫຼະ ມາຫ້າດວງ. ຕ້ອງເຂົ້າໃຈໄປນີ້ວ່າອັບປະນານີ້ນະ ມັນແນບແໜ້ນ ມັນເລີຍສົ່ງຜົນໄດ້ດວງດຽວເທົ່ານັ້ນ. ປະຖົມມະຊານກະສົ່ງຜົນເປັນປະຖົມມະຊານວິບາກ, ທຸຕິຍະຊານກຸສົນກະສົ່ງຜົນເປັນທຸຕິຍະຊານວິບາກ, ຕະຕິຍະຊານ, ຈະຕຸດຖະຊານ, ປັນຈະມະຊານກະເຊັ່ນດຽວກັນ ສົ່ງຜົນເປັນດວງດຽວ. ຕ່າງຈາກກຸສົນເດ້. ເອົາແຫຼະ ພວກເຮົາອາດຈະເຮັດກຸສົນ ຮັກສາສິນ ແຕ່ມັນກະສົ່ງຜົນໄປໃຫ້ເຫັນຮູບ ຟັງສຽງ ດົມກິ່ນ ອີ່ຫຍັງໄດ້ນຳ. ເພາະເປັນຫຍັງຄືສົ່ງຜົນຫຼາຍແນວນັ້ນນະ? ເພາະມັນມີອາລົມໄດ້ຫຼາກຫຼາຍເນາະ ກາມາວະຈອນນີ້ນະ. ມາເບິ່ງຕໍ່ບາດນີ້ ການໃຫ້ວິບາກຂອງອະກຸສົນກຳ. ອະກຸສົນກຳທີ່ເວັ້ນອຸດທັດຈະ ຍ່ອມເຮັດປະຕິສົນທິໃຫ້ເກີດຂຶ້ນໃນອະບາຍຍະພູມສີ່. ເອົາ ພ້ອມກັນດູ ອະກຸສົນກຳ ໂລພະມູລະຈິດແປດ ໂທສະມູລະຈິດສອງ ໂມຫະມູລະຈິດສອງ ລວມເປັນອະກຸສົນລະຈິດ 12. ອະກຸສົນລະຈິດ 12 ດວງນີ້ນະ ເວລາມັນຈະສົ່ງຜົນສົ່ງວິບາກ ເບິ່ງນີ້ເລີຍ ເພິ່ນບອກວ່າ ອະກຸສົນ 11 ດວງ ໃຫ້ວິບາກໃນປະຕິສົນທິ. ເວັ້ນຫຍັງ? ເວັ້ນອຸດທັດຈະ. ອຸດທັດຈະມັນບໍ່ນຳເກີດໃນອະບາຍ. ເຖິງມັນຟຸ້ງຊ່ານ ແຕ່ມັນບໍ່ນຳເກີດໃນອະບາຍ, ແຕ່ມັນຈະໃຫ້ໂອກາດອະກຸສົນອື່ນນຳໄປອະບາຍ. ທັນບໍ່? ທັນເນາະ. ສ່ວນໃນປະຫວັດຕິການ ຫຼັງຈາກປະຕິສົນທິແລ້ວ, ຫຼັງຈາກເກີດແລ້ວ, ອະກຸສົນທັງ 12 ຢ່າງ ຄືໂລພະແປດ ໂທສະສອງ ໂມຫະສອງນັ້ນແຫຼະ ຍ່ອມເຮັດໃຫ້ວິບາກບັງເກີດ, ຍ່ອມໃຫ້ບັງເກີດອະກຸສົນວິບາກເຈັດຢ່າງ ທາງໃນກາມະໂລກ, ຮູບໂລກຕາມສົມຄວນ, ບໍ່ໃຫ້ວິບາກໃດໆໃນອະຮູບໂລກ. ອະຮູບພູມນີ້ນະ ບາບບໍ່ສົ່ງຜົນ. ສົມມຸດວ່າແມ່ອອກປາດຖະໜາຈະເລີນອະຮູບຊານ ໄປເກີດໃນອະຮູບພູມ ຢູ່ຕະຫຼອດ 20,000 ມະຫາກັບເປັນຢ່າງຕ່ຳ, ອະກຸສົນບໍ່ສົ່ງຜົນເລີຍ. ດີບໍ່ແບບນີ້? ດີເນາະ, ດີ. ແຕ່ວ່າຄວາມໂລບມີບໍ່? ສະແດງວ່າຍັງມີຄວາມໂລບ ມີຕັນຫາຢູ່. ຍັງກັບໄປອະບາຍບໍ່? ອ້າວ ສິ້ນກຳລັງຊານແລ້ວກໍໄປອະບາຍຄືເກົ່າເນາະ. ແຕ່ວ່າອະກຸສົນນີ້ນະ ມັນຈະສົ່ງອະກຸສົນວິບາກເຈັດຢ່າງ. ເຈັດຢ່າງຄືຫຍັງ? ເອົາພ້ອມກັນ. ຈັກຂຸວິນຍານັງ ໂສຕະວິນຍານັງ ຄານະວິນຍານັງ ຊິວຫາວິນຍານັງ ກາຍະວິນຍານັງ ສຳປະຕິສັນນະ ສັນຕິລະນະ. ເຫັນບໍ່? ເຈັດຢ່າງ ຄືສົ່ງຜົນໃຫ້ເຮົາເຫັນຮູບບໍ່ດີ ເອີ້ນວ່າຈັກຂຸວິນຍານ, ສົ່ງຜົນໃຫ້ເຮົາຟັງສຽງບໍ່ດີ ເອີ້ນວ່າໂສຕະວິນຍານ, ໃຫ້ເຮົາດົມກິ່ນບໍ່ດີ ເອີ້ນວ່າຄານະວິນຍານ, ຊິມລົດຊາດບໍ່ດີ ເອີ້ນວ່າຊິວຫາວິນຍານ, ສົ່ງຜົນໃຫ້ເຮົາໄດ້ຮັບຄວາມຮ້ອນ ຄວາມເຢັນ ຄວາມອ່ອນ ຄວາມແຂງ ຄວາມເຈັບ ຄວາມປວດ ກາຍະວິນຍານ. ສ່ວນສຳປະຕິສັນນະກໍຄືເກີດຕໍ່ຈາກວິນຍານທັງຫ້ານີ້. ສັນຕິລະນະກະມາພິຈາລະນາທີ່ສຳປະຕິສັນນະຮັບອາລົມມານັ້ນ ມາໄຕ່ສວນ ມາພິຈາລະນາຕໍ່ ແຕ່ເປັນຜົນຂອງອະກຸສົນ. ຖາມແມ່ອອກນ້ອຍ, ແມ່ອອກນ້ອຍ, ອະກຸສົນ 12 ດວງ ສົ່ງຜົນນຳເກີດໄດ້ຈັກດວງ? ນຳເກີດໄດ້ 11 ດວງ. ນະ ເກືອບແລ້ວ ເກືອບແລ້ວ ດວງດຽວ. ນຳເກີດ ນ້ຳເກີດໄດ້ດວງດຽວ. ວິບາກຂອງມັນຫັ້ນນະ ດວງທີ່ເປັນນ້ຳເກີດຫັ້ນນະ. ແຕ່ວ່າອະກຸສົນທີ່ນຳໄປເຮັດໃຫ້ວິບາກນ້ຳເກີດໄດ້ມີ 11 ດວງ ແຕ່ຜົນທີ່ເປັນໂຕນ້ຳເກີດແຄ່ດວງດຽວເນາະ. ມັນໃຫ້ຜົນໄດ້ເຈັດດວງກໍຈິງ ແຕ່ດວງທີ່ນຳເກີດກໍຄືອຸເບກຂາສັນຕີລະນະ ພາເຈົ້າໄປເກີດໃສ? ນະລົກ ກຳເນີດເດຍລະສານ ເປດ ອະສຸລະກາຍ. ຈະເກີດໃນພົບໃດກໍຕາມ ສີ່ພົບເນີ້ຍ ເກີດດ້ວຍຈິດດວງດຽວເທົ່ານັ້ນ ເອີ້ນວ່າອຸເບກຂາສັນຕີລະນະອະກຸສົນວິບາກເນາະ. ຮະ ມາຕໍ່ບາດນີ້ ອະກຸສົນທັງ 12 ດວງຫັ້ນແຫຼະ ສົ່ງວິບາກທັງເຈັດເລີຍ ສົ່ງວິບາກທັງເຈັດເລີຍ ໃນປະຫວັດຕິການ. ເປັນຫຍັງຈຶ່ງບອກສົ່ງວິບາກທັງເຈັດ? ເພາະວ່າແມ້ອຸເບກຂາສັນຕີລະນະ ມັນເຮັດໜ້າທີ່ປະຕິສົນທິ ພະວັງ ຈຸຕິໄດ້ກໍຈິງ ແຕ່ມັນຍັງມີໜ້າທີ່ອື່ນອີກສອງ ຄື ສັນຕີລະນະ ແລະ ຕະທາລັມພະນະ. ມັນກະສົ່ງຜົນເປັນມັນຄືເກົ່າ ແຕ່ວ່າຕອນນີ້ມັນບໍ່ເຮັດໜ້າທີ່ໄປເກີດແລ້ວ. ຜ່ານເນາະ. ແມ່ອອກຜິວພັນຮູ້ສຶກງົງໆບໍ່? ນີ້ ຄັນຮູ້ສຶກງົງໆລະ ຫັນຂວາໄປ ຫັນໄປທາງຂວາ ແລ້ວຈະມີໝູ່ວ່າ ບໍ່ຕ້ອງຫ່ວງ ຂ້ອຍເປັນໝູ່ເຈົ້າ ເນາະແມ່ແປມ. ມາຕໍ່ເນາະ. ມະນຸດບາດນີ້ ເຈົ້າເປັນມະນຸດແລ້ວກໍຕາມ ມັນກໍຍັງສົ່ງຜົນໃຫ້ເຈົ້າເປັນທຸກ. ສົມມຸດວ່າມັນສົ່ງຜົນໄປເກີດໃນນະລົກແລ້ວເນາະ ແມ່ນບໍ່? ນະລົກຫຼືອະບາຍແລ້ວນີ້ນະ ເກີດແລ້ວບໍ່ພໍເດ້ ສະເຫວີຍທຸກອີກ ເພາະຜົນຂອງມັນ ແມ່ນບໍ່? ໄດ້ເຈັບປວດທໍລະມານ ເຫັນຮູບບໍ່ດີ ຟັງສຽງບໍ່ມ່ວນ ດົມກິ່ນທີ່ຂິວທີ່ເໝັນຢູ່ຫັ້ນແຫຼະ ຢູ່ນະລົກອັນນັ້ນ ເອີ້ນວ່າປະຫວັດຕິການ. ແຕ່ວ່າເຖິງເຈົ້າຈະໄປເກີດເປັນມະນຸດ ເກີດເປັນເທວະດາບາດນີ້ ເຈົ້າກໍຕ້ອງສະເຫວີຍທຸກຢູ່ດີ ເພາະອະກຸສົນສົ່ງຜົນ. ສົມມຸດແມ່ແປມມີລົດພາຣາໂດຢູ່ດີໆ ຍ່າງອອກໄປ ຕຶກທັບຖະຫຼົ່ມ ໝຸ່ນອຸ້ຍໆ ທຸກບໍ່? ທຸກ. ມີເງິນມີທອງ ໄຟໄໝ້ຈ້ອຍ ທຸກບໍ່? ທຸກ. ໄປສະດຸດລົ້ມ ຫົວຕຳຕົ້ນໄມ້ ເປັນຈັ່ງໃດ? ທຸກ. ແມ່ນຫຍັງຫັ້ນນະ? ອະກຸສົນວິບາກສົ່ງຜົນບໍ່? ສົ່ງຜົນ. ໄດ້ຍິນເຂົາດ່າ ເປັນຈັ່ງໃດ? ໄດ້ຍິນເຂົາດ່າ ອະກຸສົນວິບາກສົ່ງຜົນອີກແລ້ວ. ມື້ວານນີ້ກຳລັງຊິເທດຢູ່ດີໆ ໝໍນັ້ນມາດ່າ ພວກພໍ່ໄປເວົ້າກັນໜ້າຈ່ອຍໄປແລ້ວເນາະ. ລາວປ່ວງແລ້ວວະ. ແມ່ນໆໆ ວິບາກມັນສົ່ງຜົນ. ອັນນັ້ນເປັນປະໂຍຄະຊື່ໆ ແຕ່ວ່າຜົນເປັນຜົນຂອງອະກຸສົນ. ຄັນເຈັບນະ ເຈັບຂຶ້ນມາເປັນອະກຸສົນ, ໄດ້ຍິນຄົນດ່າຂຶ້ນມາກໍຜົນຂອງອະກຸສົນ. ມື້ວານນີ້ກໍເລີຍເວົ້າສູ່ຟັງວ່າກຳລັງຊິເທດ ໝໍມາດ່າ ຮ້ອງເອິກໆ ອັກໆ ຊັ້ນ. ພໍ່ແມ່ເຮົາກໍ ໂອ້ ເນາະ ບໍ່ຮູ້ຈັກຊິວ່າແນວໃດເລີຍ ກໍເລີຍເທດໄປ ກໍເລີຍເວົ້າເລື່ອງນີ້ສູ່ຟັງເລີຍຊະ. ທີ່ເຮົາໄດ້ຍິນສຽງຄົນດ່າຄົນຮ້ອຍກໍນັ້ນແຫຼະ ອະກຸສົນວິບາກ. ເຮົາບໍ່ແມ່ນເຂົາເຮັດໃຫ້ເຮົາ ເຮົານີ້ແຫຼະເຮັດບາບມາເອງ ມັນກໍເລີຍຕ້ອງສະເຫວີຍຜົນຂອງມັນເອງ. ກຳຍຸຕິທຳ ກໍເລີຍວ່າ ສະພາບຕຶງຄຽດກໍໄຄລົງໜ້ອຍໜຶ່ງ. ຕອນນັ້ນບໍ່ເຂົ້າໃຈ ເຮົາກໍວ່າ ມັນເປັນຫຍັງໝໍນີ້ຄືມາເຮັດແນວນີ້ແມ່ນບໍ່? ບໍ່ເກງໃຈຄູບາອາຈານເລີຍແມ່ນບໍ່? ອັນກິນເຫຼົ້າເມົາແລ້ວຂັບລົດເປັນປະໂຍຄະ ເປັນປະໂຍຄະ ຄືການປະກອບເຮັດໃຫ້ອະກຸສົນວິບາກໄດ້ສົ່ງຜົນ. ທຸກຄັ້ງທີ່ເຫັນ ທຸກຄັ້ງທີ່ຟັງສຽງ ດົມກິ່ນ ຊິມລົດຊາດ ມັນເປັນຜົນຂອງບຸນຂອງບາບທັງໝົດ. ເຂົ້າໃຈບໍ່? ເຈົ້າປະສົບອີ່ຫຍັງ ມັນເປັນຜົນຂອງບຸນ ຜົນຂອງບາບທັງໝົດ. ແຕ່ບາງເທື່ອຂ້ອຍຢູ່ຊື່ໆ ຂ້ອຍກໍປະສົບ, ບາງເທື່ອຂ້ອຍໄປຢູ່ບ່ອນທີ່ເຂົາຕີກັນກໍແມ່ນແລ້ວ ຂວດມັນກໍຖືກໜ້າຜາກຂ້ອຍ ແມ່ນບໍ່? ເອົ້າ ເປັນຫຍັງເຈົ້າຄືຂວດຖືກໜ້າຜາກເຈົ້າອະ? ເຈົ້າມີປະໂຍຄະວິບັດ ເຈົ້າເຂົ້າໄປຢູ່ບ່ອນແບບນັ້ນ ຖືກບໍ່? ເຂົາຖິ້ມລະເບີດກັນຕຶ້ມຕາມ ຕຶ້ມຕາມ ແລ່ນເຂົ້າໄປເສີຍ ທັງໆທີ່ມັນບໍ່ສົ່ງຜົນດອກ ຄັນເຈົ້າຢູ່ນອກນີ້ນະ. ເຈົ້າດັນໆປະກອບຕົວເອງເຂົ້າໄປບ່ອນທີ່ມັນຈະເຮັດໃຫ້ເຈົ້າໄດ້ຮັບໂທດ. ມັນກໍເປັນແບບນັ້ນແຫຼະ. ຄັນຊັ້ນປັດຈຸບັນນີ້ເອີ້ນວ່າປະໂຍຄະ. ແຕ່ວ່າຈັ່ງໃດກໍຕາມ ວິບາກມັນສົ່ງຜົນຢູ່ດີ. ພະພຸດທະເຈົ້າເດ້ ບາງເທື່ອເນາະ ຢູ່ຊື່ໆ ໝູ່ກໍມາເຮັດໃຫ້ ແມ່ນບໍ່? ຍ້ອນຫຍັງລະໝູ່ຈັ່ງເຮັດໃຫ້ເພິ່ນຫັ້ນນະ? ຄວາມຊົ່ວໄດ້ໂອກາດສົ່ງຜົນ. ບໍ່ພົ້ນເດີ ບໍ່ພົ້ນເດີ. ເອົາ ໄປເກີດເປັນພົມບັດນີ້. ເຖິງວ່າແມ່ພົມມະນີຈະເລີນຊານໄດ້ ແລ້ວໄປເກີດເປັນພົມ ໄປເກີດເປັນພົມເລີຍ ສົມມຸດຊື່ໆເດີ ແຕ່ຊາດໃດບໍ່ຮູ້ລະ ແຕ່ວ່າໄປເກີດຫັ້ນນະ. ແມ່ພົມກໍມີໂອກາດມາເຫັນບ່ອນເຂົາຖ່າຍອຸດຈະລະໄວ້ຫັ້ນນະ. ອ້າວ ເປັນຫຍັງຊິບໍ່ມີ ຍັງມາມະນຸດສະໂລກຢູ່ຫວາ? ຍັງເຫັນຢູ່ເນາະ. ເຂົາດ່າກັນລະ ພົມໄດ້ຍິນບໍ່ນີ້? ຫູບໍ່ໜວກອະ? ຮະ? ໄດ້ຍິນຄືເກົ່າ. ສະແດງວ່າອະກຸສົນວິບາກສົ່ງຜົນບໍ່? ສົ່ງຜົນ. ແຕ່ວ່າເພິ່ນບໍ່ມີຄວາມໂກດລະ ເພິ່ນຂົ່ມດ້ວຍກຳລັງຊານລະ ເພິ່ນກໍເລີຍບໍ່ໂກດ. ສັງເກດເບິ່ງເດີ ຜູ້ໃດມາແຕ່ພົມມະໂລກອະ ສ່ວນຫຼາຍຈະເປັນຄົນງາມ ບໍ່ມັກໂກດ ຕັນຫາໜ້ອຍ. ມີບໍ່ຢູ່ນີ້? ຕອບຕົງໆເລີຍ. ອ້າວ ເພິ່ນສະຫຼຸບແບບນີ້ເດີ. ເພິ່ນສະຫຼຸບແບບນີ້ວ່າ ອະກຸສົນທັງ 12 ດວງ ຄື ໂລພະມູນລະຈິດແປດ ໂທສະມູນລະຈິດສອງ ໂມຫະມູນລະຈິດສອງ ເວັ້ນອຸດທັດຈະແລ້ວເຫຼືອ 11 ດວງ. 11 ດວງນີ້ນຳເກີດ ສົ່ງຜົນນຳເກີດ. ສ່ວນທັງໝົດເລີຍ 12 ດວງຫັ້ນແຫຼະ ສົ່ງຜົນໃນປະຫວັດຕິການນຳ. ສະແດງວ່າ 11 ດວງ ເວັ້ນອຸດທັດຈະ ທັງນຳເກີດ ທັງໃຫ້ຜົນໃນປະຫວັດຕິການ. ອຸດທັດຈະດວງດຽວ ບໍ່ນຳເກີດ ແຕ່ໃຫ້ທຸກໃນປະຫວັດຕິການ. ມັນສົ່ງຜົນທີ່ໄປນຳເກີດໄດ້ຈັກດວງ? ຜົນຂອງມັນຫັ້ນນະ ຜົນຂອງມັນມີເຈັດ ແຕ່ໂຕນຳເກີດມັນບໍ່ຮອດເຈັດ ມີດວງດຽວເທົ່ານັ້ນ. ແຕ່ເຫດມັນມີ 11 ອັນນະ ເຫດນຳເກີດຫັ້ນນະ. ຕໍ່ເນາະ ມາເບິ່ງບັດນີ້ ການໃຫ້ຜົນຂອງກາມາວະຈອນກຸສົນກຳ. ນິງ ກາມາວະຈອນກຸສົນກຳມີຈັກດວງນິງ? ມີຈັກດວງ? ມີຈັກດວງ? ປານນີ້ເລີຍເດ້ນີ້ ມີຈັກດວງ? ມີແປດດວງ ຄື ມະຫາກຸສົນແປດ ມະຫາກຸສົນແປດ. ນີ້ ຂຽນໄວ້ໃຫ້ຄັກຂະໜາດເລີຍຢູ່ໜ້າຈໍນີ້ ເຫັນບໍ່? ໄປເບິ່ງໜ້າຈໍໂທລະສັບມັນກໍແລ້ວແຫຼະ ເບິ່ງໜ້າຈໍໂຕນີ້. ປະຫວັດຕິການບໍ່ເຂົ້າໃຈ. ແມ່ແປມ ເບິ່ງອາຈານເດີ. ຈິດດວງທີ່ນຳເກີດ ເອີ້ນວ່າປະຕິສົນທິຈິດ. ເຂົ້າໃຈບໍ່? ຕອນດວງທີ່ເກີດນີ້ເອີ້ນວ່າປະຕິສົນທິການ ແປວ່າເວລາປະຕິສົນທິ. ຫຼັງຈາກດວງນີ້ໄປ ຫຼັງຈາກເກີດແລ້ວນີ້ນະ ຈົນຮອດຕາຍ ເອີ້ນວ່າປະຫວັດຕິການ. ເຂົ້າໃຈເນາະ ບັດນີ້ເນາະ. ໃນຂະນະທີ່ສັດເກີດຂຶ້ນນະ ເອີ້ນວ່າປະຕິສົນທິການ. ຫຼັງຈາກເກີດແລ້ວເອີ້ນວ່າປະຫວັດຕິການ. ຄຳວ່າເກີດບໍ່ແມ່ນເກີດອອກມາຈາກທ້ອງແມ່ ທ້ອງແມ່ ບໍ່ແມ່ນຊີ້ເດ້ ປະຕິສົນທິເລີຍ. ຫວັງວ່າຈະທັນ ຫຼືວ່າອາຈານໄດ້ແຕ່ຫວັງວ່າຕິ ຜິດຫວັງແນ່ນອນ. ມາຕໍ່ຕົວນີ້ບາດນີ້ ມະຫາກຸສົນແປດນີ້ເອີ້ນວ່າກາມາວະຈອນກຸສົນເນາະ. ຈື່ໄດ້ ເອົາຄັກໄດ້ ແມ່ພົມມະນີ ມັນສົ່ງຜົນໄດ້ຈັກດວງ? 16 ດວງ. ຈື່ເດີນິງເດີ ມັນໃຫ້ຜົນໄດ້ 16 ດວງ ແຕ່ວ່າ 16 ດວງນັ້ນມີພຽງເກົ້າດວງເຮັດໜ້າທີ່ປະຕິສົນທິ. ນິງ ມະຫາກຸສົນ ກາມາວະຈອນກຸສົນ ສົ່ງຜົນໄດ້ 16 ດວງ ຄືຫຍັງແດ່? ຈັກຂຸວິນຍານ ໂສຕະວິນຍານ ຄານະວິນຍານ ຊິວຫາວິນຍານ ກາຍະວິນຍານ ສຳປະຕິສັນນະ ອຸເບກຂາສັນຕິລະນະ ໂສມະນັດສັນຕິລະນະ ອະເຫຕຸກະຈິດແປດດວງ ແລະ ມະຫາວິບາກແປດ ລວມເປັນ 16. ແຕ່ໃນ 16 ດວງ ແມ່ອອກຕຸ້ຍ ເກົ້າດວງເທົ່ານັ້ນເຮັດໜ້າທີ່ປະຕິສົນທິ. ເອີ້ນວ່າໃຫ້ໃນປະຫວັດຕິການ ໃຫ້ຜົນໃນປະຫວັດຕິການ. ໃນບັນດາເກົ້າດວງຄືຫຍັງແດ່? ມະຫາວິບາກແປດ ອຸເບກຂາສັນຕິລະນະ ກຸສົນວິບາກໜຶ່ງ ລວມເປັນເກົ້າ. ອຸເບກຂາສັນຕິລະນະ ກຸສົນວິບາກນຳໄປເກີດເປັນຫຍັງ? ເປັນຄົນບ້າ ໃບ້ ບອດ ໜວກ ຕິດອ່າງ ກະເທີຍເນາະ ອຸພະໂຕ ພະຍັນຊະນົກ ພວກເນີ້ຍ ບ້າແຕ່ກຳເນີດ ໃບ້ ບອດ ໜວກແຕ່ກຳເນີດ ຕິດອ່າງແຕ່ກຳເນີດ ໂງ່ເຊີະແຕ່ກຳເນີດ ກະເທີຍ ແລະ ອຸພະໂຕພະຍັນຊະນົກ ສະແດງວ່າໝົດໂອກາດໂຕເນີ້ຍ ໝົດໂອກາດບັນລຸທຳ. ອຸເບກຂາສັນຕິລະນະນີ້ ຄັນມັນນຳເຈົ້າໄປເກີດ ຖືວ່າຊາດນັ້ນເຈົ້າໝົດໂອກາດບັນລຸທຳ. ເຈົ້າຈະເປັນຄົນບ້າ ຄົນໃບ້ ຄົນບອດ ຄົນໜວກແຕ່ກຳເນີດ ເປັນກະເທີຍ ຕິດອ່າງ ໂງ່ເຊີະ ເປັນອຸພະໂຕພະຍັນຊະນົກ. ຮູ້ບໍ່ ອຸພະໂຕພະຍັນຊະນົກ ຈື່ໄດ້ບໍ່? ແມ່ໝອນຈື່ບໍ່ ອຸພະໂຕພະຍັນຊະນົກ? ແມ່ແປມ ແມ່ແປມ ຮູ້ບໍ່ນີ້ ອຸພະໂຕພະຍັນຊະນົກນະ? ຮະ? ອຸພະໂຕ ແປວ່າທັງສອງ. ພະຍັນຊະນະກະ ຫຼືເອີ້ນວ່າພະຍັນຊະນົກນີ້ ແປວ່າມີເພດ ມີຕອນຫັ້ນນະ ແທ້ໆ ກໍມີເພດຈາກກຳສອງຝ່າຍ. ຄຳວ່າກຳສອງຝ່າຍນີ້ບໍ່ແມ່ນກຳດີກຳຊົ່ວເດ້. ມີເພດຈາກກຳສອງຝ່າຍໝາຍເຖິງ ເປັນທັງເພດຍິງ ເປັນທັງເພດຊາຍເພິ່ນນີ້. ໂອ້ ພິດສະດານດີແທ້ເນາະ. ເປັນຈັ່ງໃດເນາະ ບາດນີ້ເນາະ. ມາຟັງ ມາຟັງ. ເປັນຜູ້ໃນຜູ້ດຽວ ມີທັງເພດຍິງ ມີທັງເພດຊາຍ. ບໍ່ແມ່ນສອງຄົນຕິດກັນ. ຟັງເດີ ບາດນີ້ເດີ. ບໍ່ແມ່ນຂ້າງແຮມອີກຕ່າງຫາກ. ບໍ່ແມ່ນຈັກຢ່າງເລີຍ ພວກແມ່ອອກເວົ້າມານີ້ນະ. ຟັງເດີ ບາດນີ້ເດີ. ຜູ້ໃດກໍຕາມເກີດເປັນອຸພະໂຕພະຍັນຊະນົກນີ້ ຈະມີສອງປະເພດ. ໜຶ່ງ ປຸລິສະອຸພະໂຕພະຍັນຊະນົກ. ປຸລິສະແປວ່າບຸລຸດເນາະ. ສອງ ອິດຖີອຸພະໂຕພະຍັນຊະນົກ. ເກີດມາເນີ້ຍ ເຂົາມີເພດຍິງ ແຕ່ວ່າເວລາເຂົາຢາກເສບກັບຜູ້ຊາຍ ເພດຍິງເຂົາປາກົດ. ມື້ໃດກໍຕາມເຂົາຢາກເສບກັບເພດຍິງນຳກັນ ເພດຊາຍເຂົາຈະປາກົດ. ເພດຍິງຈະຖືກປິດບັງໄວ້ ຈະຫາຍໄປ ປິດບັງໄວ້. ອັນນີ້ອິດຖີອຸປະໂຕພະຍັນຊະນົກເດີ. ສ່ວນປຸລິສະອຸປະໂຕພະຍັນຊະນົກ ເຂົາໂດຍປົກກະຕິເຂົາມີເພດຊາຍ. ຄັນເຂົາຢາກເສບກັບຜູ້ຍິງ ເພດຊາຍເຂົາກໍປາກົດ. ຄັນເຂົາຢາກເສບກັບເພດຊາຍນຳກັນ ເພດຍິງຈະປາກົດ ເພດຊາຍຈະຖືກປິດບັງໄປ. ຈື່ເນາະນີ້ເນາະ. ປຸລິສະອຸປະໂຕພະຍັນຊະນົກ ເຮັດໃຫ້ຄົນອື່ນມີລູກໄດ້ ຕົວເອງມີລູກບໍ່ໄດ້. ແຕ່ອິດຖີອຸປະໂຕພະຍັນຊະນົກ ຕົວເອງມີລູກໄດ້ ເຮັດໃຫ້ຜູ້ອື່ນມີລູກໄດ້ພ້ອມ. ອັນນີ້ເກີດຈາກກາມລາຄະຂອງລາວຫັ້ນແຫຼະ. ຄັນລາວຢາກເສບກັບຜູ້ຊາຍ ເພດຍິງລາວກໍປາກົດ, ລາວຢາກເສບກັບຍິງ ເພດຊາຍລາວກໍປາກົດ. ພິດສະດານບໍ່? ພິດສະດານ. ກຳມັນຈັດສັນພິດສະດານຂະໜາດເລີຍ. ມີ ແຕ່ບໍ່ແມ່ນເກເດ້. ເອົາແລະ ເກບາງຄົນເນ່ຍ ເຂົາເຈົ້າອາດຈະມີທັງເມຍ ມັກຜູ້ຊາຍນຳພ້ອມ ຄືເຂົາເສບທັງ ເອີ້ນວ່າຍິງກໍໄດ້ ຊາຍກໍດີ ເຂົາເຈົ້ານີ້ນະ. ແຕ່ແບບນີ້ບໍ່ເອີ້ນວ່າອຸປະໂຕພະຍັນຊະນົກ. ຄັນສົງເຄາະເຂົ້າກໍຄືສົງເຄາະເຂົ້າໃນບັນເດາະ ຫຼືກະເທີຍ ເປັນກະເທີຍປະເພດໜຶ່ງເນາະ. ນິ່ງຍິ້ມ ບໍ່ແມ່ນມີໝູ່ບໍ່ນີ້? ທັນບໍ່ນີ້? ຈື່ເນາະ. ຄັນໄດ້ຍິນວ່າ ອຸປະໂຕພະຍັນຊະນົກ ກໍຮູ້ ອໍ ຜູ້ມີເພດຈາກກຳສອງຝ່າຍ. ກຳສອງຝ່າຍໃນທີ່ນີ້ໝາຍເຖິງ ເພດຈາກກຳເຮັດໃຫ້ເປັນເພດຍິງກໍມີ ຈາກກຳເຮັດໃຫ້ເປັນເພດຊາຍກໍມີ ໃນຜູ້ດຽວຫັ້ນນະ. ແບບນີ້ເອີ້ນວ່າອະພະພະບຸກຄົນ ບຸກຄົນຜູ້ບໍ່ຄວນໃນການບັນລຸ. ທັນເນາະ. ກັບມາເບິ່ງບັດນີ້ ສະແດງວ່າແມ່ນແຕ່ເຈົ້າເຮັດບຸນກໍຕາມ ແຕ່ເປັນບຸນທີ່ອ່ອນກຳລັງ. ເມື່ອເປັນບຸນທີ່ອ່ອນກຳລັງ ມັນກໍເລີຍສົ່ງຜົນເປັນອຸເບກຂາ ອຸເບກຂາສັນຕິລະນະນີ້ ມັນກໍເລີຍພາເກີດເປັນຄົນບ້າໃບ້ບອດໜວກນັ້ນແຫຼະ ຕິດອ່າງກະເທີຍ ອຸປະໂຕພະຍັນຊະນົກ ເປັນເທວະດາກໍໄດ້ ແຕ່ເທວະດານັ້ນກໍເທວະດາກະເທີຍ ມີເທວະດາກະເທີຍກໍມີ ສັດເດຍລະສານກະເທີຍກໍມີເດ້ ແຕ່ວ່າສັດເດຍລະສານເກີດດ້ວຍອະກຸສົນເນາະ ແຕ່ໂຕນີ້ເກີດດ້ວຍກຸສົນ ມັນເກີດດ້ວຍກຸສົນ ມັນກໍເລີຍໄປເປັນມະນຸດເປັນເທວະດາ ແຕ່ວ່າບ້າໃບ້ບອດໜວກຕິດອ່າງ ເປັນແບບນີ້ໄດ້. ທັນບໍ່? ທັນເນາະ. ແຕ່ຕ້ອງເຂົ້າໃຈວ່າເທວະດາທີ່ເປັນແບບນັ້ນເອີ້ນວ່າເທວະດາຊັ້ນຕ່ຳ ເທວະດາຊັ້ນຕ່ຳ. ມີຄົນເຄີຍຖາມ ມື້ນັ້ນໄປຮ່ວມເທດສະໜາຕອບຄຳຖາມນຳເຂົາເຈົ້າຢູ່ອັດຕະປື ແມ່ນບໍ່? ວັດຫຍັງເກາະ? ພູສະເຫຼົາ. ອໍ ມາພູສະເຫຼົາແລ້ວ ມາຖາມຕອນພູສະເຫຼົາເນາະ. ເຂົາຖາມວ່າຈັ່ງໃດ ຈື່ບໍ່? ເທວະດາ ເທວະດາ. ຮະ? ເທວະດາ. ເລື່ອງວ່າຈັ່ງໃດ? ເທວະດາ ພູມມະເທວະດານີ້ນະ ຈັດເຂົ້າໃນຊັ້ນໃດໃນຫົກຊັ້ນນັ້ນນະ? ຈື່ໄດ້ບໍ່ ເທວະດາຫົກຊັ້ນນະ? ແມ່ອອກປາດຖະໜາ ພ້ອມກັນເບິ່ງດູ ຈາຕູມ ດາວະດຶງ ຍາມາ ດຸສິດ ນິມມານະລະດີ ປະລະນິມມິຕະວະສະຫວັດດີ. ຫົກຊັ້ນນີ້ນະ ພວກພູມມະເທວະດາ ພວກພູມເຈົ້າທີ່ສົງເຄາະຢູ່ໃສ ເປັນເທວະດາຊັ້ນໃດ? ກໍເລີຍຕອບເຂົາເຈົ້າວ່າເປັນເທວະດາຊັ້ນຈາຕູມ ສົງເຄາະເຂົ້າໃນຈາຕູມ ແຕ່ບໍ່ແມ່ນຈາຕູມແທ້ໆ. ຄັນຈາຕູມແທ້ໆນີ້ຈະເກີດແລະໃຫຍ່ເລີຍເທົ່ານັ້ນ ເກີດແລະໃຫຍ່ເລີຍ ຈະບໍ່ຕົກທຸກແບບນີ້. ໄອ້ເທວະດາທີ່ຕົກທຸກນີ້ກໍຄືເທວະດາຊັ້ນຕ່ຳ. ແຕ່ວ່າເທວະດາຊັ້ນຕ່ຳກໍບໍ່ແມ່ນແຕ່ວ່າເກີດດ້ວຍອຸເບກຂາສັນຕິລະນະເທົ່ານັ້ນ ແມ້ແຕ່ເປັນຕິເຫຕຸກະກໍມີ ບັນລຸທຳໄດ້. ອາຈານເຄີຍເທດສູ່ຟັງແມ່ນບໍ່? ປຸນັບພະສຸມາຕາບໍ? ປິຍັງກະລະມາຕາບໍ? ໃນສັງຍຸດຕະນິກາຍສາຂາທະວັກນະ ຟັງທຳແລ້ວບັນລຸເປັນພະໂສດາບັນແຫຼະ. ແຕ່ວ່າໄປເກີດເປັນເທວະດາຕະກຸນຕ່ຳ ເລາະເລັມກິນເສດອາຫານ. ສົນໃຈບໍ່ແມ່ອອກຜິວພັນ? ເຫັນແມ່ອອກຜິວພັນຢ້ານນັ້ນ ຢ້ານໄດ້ໄປເລັມກິນມື້ກີ້ນີ້ ຮ່ວມຖວາຍບາດເລີຍ. ໄດ້ຍິນວ່າກິນບໍ່ບົກ ຈົກບໍ່ລົງ ເພິ່ນວ່າ. ອ້າວ ທັນບໍ່ນີ້? ທັນບໍ່? ມະຫາກຸສົນແປດ ບາດນີ້ມະຫາກຸສົນແປດ ໃນບັນດາເກົ້າດວງນີ້ເນາະ ມະຫາກຸສົນແປດ ນຳໄປປະຕິສົນທິໃນຫຍັງ? ໃນເທວະໂລກຫົກຊັ້ນ ມະນຸດໜຶ່ງ ແຕ່ວ່າກໍຖືກແບ່ງເປັນສອງ ສອງເຫດ ແລະ ສາມເຫດ. ມະຫາກຸສົນກໍມີຍານສຳປະຍຸດບໍ່? ມີບໍ່? ມີຍານສຳປະຍຸດ ເອີ້ນວ່າສາມເຫດ. ຍານວິປະຍຸດກໍເອີ້ນວ່າສອງເຫດ. ແຕ່ຈຳແນກຍາກເພິ່ນນີ້ນະ ເປັນຄົນທຳມະດາ ເປັນເທວະດາທຳມະດາ ຈຳແນກຍາກ. ຕ້ອງໄປເບິ່ງທີ່ຈະເລີນຊານໄດ້ ຫຼື ຈະເລີນຊານບໍ່ໄດ້. ຄັນເກີດດ້ວຍເຫດສອງ ບໍ່ມີໂອກາດຈະເລີນຊານໄດ້. ຄັນເຈົ້າເກີດດ້ວຍເຫດສາມ ຈັ່ງຄ່ອຍມີໂອກາດຈະເລີນຊານໄດ້, ແຕ່ບໍ່ໄດ້ໝາຍຄວາມວ່າເຈົ້າຈະໄດ້. ເຂົ້າໃຈຄຳວ່າມີໂອກາດບໍ່? ມີໂອກາດ ແຕ່ວ່າບໍ່ໄດ້ໝາຍຄວາມວ່າຈະໄດ້. ຄັນບໍ່ໄດ້ສັ່ງສົມມາເລີຍກໍຍາກ ແມ່ນບໍ່? ສະນັ້ນພວກເຮົານີ້ເປັນສອງເຫດ ຫຼື ສາມເຫດ? ບໍ່ຮູ້. ໄດ້ແຕ່ສາທຸ ຂໍໃຫ້ເປັນສາມເຫດເດີ. ແມ່ນບໍ່ ແມ່ອອກນ້ອຍ? ຢາກໄປຈະເລີນຊານແລ້ວນີ້ນະ ຢາກໄປຈະເລີນຊານແລ້ວ. ປະກາດເດີ ປະກາດ ຜູ້ໃດຢາກຈະໄປຈະເລີນຊານ ປະມານວັນທີ 4 ເດືອນ 12 ຊິໄປພູເຂົາຄວາຍເນາະ ປະມານ 11 ມື້ 10 ມື້ 11 ມື້. ຜູ້ໃດສົນໃຈຢາກຈະໄປປ່ຽນອາລົມເນາະ ຢາກຈະໄປປ່ຽນອາລົມ ໄປສູດບັນຍາກາດປ່າ ປະຕິບັດທຳໄປນຳຊີ້ນະ ໄປໄດ້ ໄປໄດ້ເດີ. ໂອ້ຍ ພູເນາະ ບ່ອນຊັນ ໂອ້ ກໍບໍ່ຊັນຂະໜາດນັ້ນ. ຄັນບ່ອນເປັນໄວ້ນັ້ນ ເຮົາກໍບໍ່ຂຶ້ນ. ເພື່ອມັນກໍເປັນຮ່ອມໄປ ພໍໄປໄດ້ ເມື່ອຍແລ້ວກໍພັກ ຂຶ້ນໄປໃໝ່ ເມື່ອຍແລ້ວກໍພັກ. ແມ່ຕູ້ເຂັມນະ ແມ່ຕູ້ເຂັມໄປຮອດກ່ອນໝູ່ນະ. ພວກອາຈານໄດ້ເອົາຕົ້ນສີມະຫາໂພ ຈັກຕົ້ນເກາະ ຍາຄູເວດ? ສາມຕົ້ນຫວາ? ສາມຕົ້ນໄປປູກຢູ່ທີ່ພູຜາດ່າງ ດ້ວຍຫວັງວ່າຈະເປັນລຸກຂະເຈດີ ເອີ້ນວ່າໂພທິລຸກຂະເຈດີ ໃຫ້ເທວະດາໄດ້ກາບໄຫວ້ໄດ້ບູຊາຢູ່ຫັ້ນ. ແຕ່ບໍ່ຮູ້ວ່າຕອນນີ້ເປັນຈັ່ງໃດແລ້ວ ກໍເລີຍຄິດວ່າຈະເອົານົມຂຶ້ນໄປຫົດນຳ ແລ້ວກໍໄປປະຕິບັດທຳຢູ່ແຖວນັ້ນຈັກໜ່ອຍ ແລ້ວກໍພຸ້ນແຫຼະ ຊອດອອກໄປພຸ້ນແຫຼະ ນອນເຕັນໃຜເຕັນລາວ. ຄັນຜູ້ໃດຂີ້ຢ້ານກໍເອົາເຕັນໄປອັນໜຶ່ງຕໍ່ສອງຄົນ. ຮະ? ເອົາ ກໍອາບເອງແຫຼະເນາະ. ມີ ຄັນຊ່ຳນີ້ຍັງພໍມີຢູ່. ຄັນໄປຮອດເດືອນໜຶ່ງ ສອງ ສາມ ໄປແລ້ວ ມັນກໍເລີ່ມຫາຍ. ຕອນນີ້ຍັງມີ ແຕ່ມັນໜາວເດ້ ຍາມນີ້ມັນເລີ່ມໜາວແລ້ວ. ຄັນຜູ້ໃດສົນໃຈກໍໄປ ແຕ່ວ່າຕ້ອງຮັບຜິດຊອບເອງເດ້ ຮັບຜິດຊອບຊ່ອຍກັນບໍ່ໄດ້. ເຄື່ອງຢູ່ຂອງຖື ອາຫານ ກໍຈະແບ່ງໆກັນ. ພວກທີ່ຖືໄດ້ກໍຄືພວກຈົວ ພວກແງ່ອອກ ພໍ່ອອກ ຖືເຂົ້າໄດ້ກໍເອົາເຂົ້າ ອົງໃດເອົາແຈ່ວໄດ້ກໍເອົາແຈ່ວ ຊີ້ນະ. ພະນີ້ຈະຖືແຕ່ພວກນ້ຳຕານ ພວກໝາກນາວ ພວກອີ່ຫຍັງຊ່ອຍ. ກໍໜ້າຈະໄປເປັນເພິ່ງພຸ້ນແຫຼະ ໄປປະຕິບັດທຳຢູ່ພຸ້ນ. ຫ້ອງນ້ຳກວ້າງຂະໜາດເລີຍ ນ້ຳກວ້າງຂະໜາດເລີຍ. ຮະ? ໂອ້ຍ ງາມ ງາມຂະໜາດ ນ້ຳຕົກຕາດຢູ່ທີ່ນັ້ນນະ ແລະເຫັນວິວເຂື່ອນນ້ຳງື່ມ ໂອ້ຍ ບໍ່ມີຜູ້ໃດ ບ່ອນໃດທໍ່ເລີຍຕິເບາະ. ອ້າວ ຄັນຜູ້ໃດໄປຄົບ 10 ມື້ບໍ່ໄດ້ ໄປໄດ້ສາມມື້. ມື້ທີສີ່ກໍເອົາລົງມາສົ່ງ ແລ້ວໃຫ້ລົດໄປຮັບເອົາຢູ່ວັງເຮືອ ວັງເຮືອ. ແຕ່ພວກນັ້ນກໍຕ້ອງເອົາອາຫານ ເອົາສະບຽງໄປສົ່ງໃໝ່ ພວກຂຶ້ນບໍ່ໄດ້ ພວກນີ້ນີ້ ພວກຄ້ຳກົງຄ້ຳແກ້ມຢູ່ນະ ຕ້ອງຕຽມສະບຽງໄປໃຫ້ເນາະ ເພາະຕ້ອງໄປຕໍ່ເດ້. ມັນຜ່ານບ້ານອັນນັ້ນມື້ໜຶ່ງ ກໍຈະຂຶ້ນໄປພັກຢູ່ຜາງອຍ ເຫັນໝົດແຖວຮອດວັດເຮົາພີ້ແຫຼະ ແຖວນັ້ນເຫັນໝົດເລີຍເນາະ. ແລ້ວກໍເດີນຕໍ່ໄປ ຄຳໃສພັກຫັ້ນ ພາກັນປະຕິບັດທຳໄປ. ໂອ້ ມັນມ່ວນຢູ່ໄດ໋ລະເນາະ. ມ່ວນ. ໂອ້ ອາຈານຄິດວ່າມັນບໍ່ໜ້າຈະຂະໜາດນັ້ນ. ແຕ່ວ່າຕ້ອງຕຽມຢານວດໄປນຳ. ເມື່ອຍແຕ່ມື້ແລກເນາະ ເມື່ອຍແຕ່ມື້ແລກນີ້ແຫຼະ. ຖ້າມື້ຊ່ຳນີ້ໜຶ່ງນະ ຖ້າມື້ ມັນມີຄວາມຄິດຜຸດຂຶ້ນມາ ອາຈານ ພວກຂ້ານ້ອຍນີ້ເປັນຄາລະວາດທີ່ຄິດຫຼາຍ ມີຄິດຫຼາຍເນາະ. ໂອ້ຍ ແລ້ວແຫຼະຊັ້ນນະ. ຕອນນີ້ໜ້າຈະບໍ່ຂາດແລ້ວຕິ ກະຊິໃຫ້ພວກນົງຄານແລ່ນໄປເບິ່ງຄືນ ວ່າໄປໄດ້ບໍ່. ໜ້າຈະໄດ້ແຫຼະຊ່ວງນີ້ ບໍ່ຄືຍາມຝົນດອກ. ບໍ່ ຊິຂຶ້ນພີ້ ໄປຂຶ້ນທາງອັນ ທາງຕາດນີ້ແຫຼະ. ແຕ່ເຂົາຊິເກັບເງິນເດ້ ຂຶ້ນທາງຕາດ ຄົນລະ 15,000 ບໍ່ຈັກ. ກະແມ່ນແຫຼະ ຈ້າງເຂົາເປັນໄກນຳ. ແມ່ນແຫຼະ. ໂອ້ຍ ເສຍກ່ອນຫັ້ນຫຼາຍກວ່າເຮົາກໍຍັງເສຍ. ສ່ຳນັ້ນເຮົາຊິເວົ້າອີຫຍັງເນາະ. ໃຫ້ເຮົາໄປຖືກເລກໜຶ່ງ. ຕໍ່ເນາະ. ມາຕໍ່ ມາຕໍ່. ຮອດໃສເມື່ອກີ້ນີ້? ເວົ້າເລື່ອງຂອງການຈະເລີນຊານແມ່ນບໍ່? ຖ້າຫາກພວກເຮົາປະຕິສົນທິດ້ວຍຈິດທີ່ມີສອງເຫດ ໝົດໂອກາດບັນລຸທຳ. ມີສາມເຫດເທົ່ານັ້ນຈຶ່ງຈະສາມາດບັນລຸທຳໄດ້ ຈະເລີນຊານໄດ້, ແຕ່ພວກເຮົາເບິ່ງບໍ່ອອກ ເບິ່ງບໍ່ອອກເນາະ. ມະຫາກຸສົນແປດ ສົ່ງຜົນເປັນມະຫາວິບາກແປດ ນຳໄປປະຕິສົນທິໃນກາມາວະຈອນພູມເຈັດຊັ້ນນະ. ແຕ່ເວລາມັນໃຫ້ວິບາກໃນປະຫວັດຕິການ ມັນໃຫ້ທັງຮູປາວະຈອນພູມນຳ, ມັນໃຫ້ຮອດພຸ້ນນຳນະ. ເອົາ ເບິ່ງນຳກັນເດີ. ກຸສົນທີ່ເປັນຕິເຫຕຸກະອຸກກັດຖະ ໃຫ້ປະຕິສົນທິເປັນຕິເຫຕຸກະ ແລ້ວກໍໃຫ້ວິບາກ 16 ຢ່າງໃນປະຫວັດຕິການ. ກຸສົນທີ່ເປັນຕິເຫຕຸກະໂອມະກະ ທີ່ເປັນທະວິເຫຕຸກະອຸກກັດຖະ ໃຫ້ປະຕິສົນທິເປັນທະວິເຫຕຸກະ ແລ້ວໃຫ້ວິບາກ 12 ຢ່າງ ເວັ້ນຕິເຫຕຸກະວິບາກໃນປະຫວັດຕິການ. ກຸສົນທີ່ເປັນທະວິເຫຕຸກະໂອມະກະ ຍ່ອມໃຫ້ວິບາກທີ່ເປັນອະເຫຕຸກະເທົ່ານັ້ນ, ຍ່ອມໃຫ້ສະເພາະອະເຫຕຸກະວິບາກໃນປະຫວັດຕິການ. ດຽວອະທິບາຍເພີ່ມນະ. ອາຈານກໍເລີຍຂຽນໄວ້ນີ້ແຫຼະ, ຜູ້ໃດໄປອ່ານນີ້ກໍເຂົ້າໃຈເລີຍ. ວິບາກເກົ້າດວງ, ອຸເບກຂາສັນຕິລະນະວິບາກ ແລະ ມະຫາວິບາກນຳປະຕິສົນທິ. ວິບາກໃນປະຫວັດຕິການ, ແມ່ແປມ, ປະຫວັດຕິການຄືຫຍັງເກາະ? ຫຼັງຈາກປະຕິສົນທິແລ້ວ ໃຫ້ມະຫາວິບາກແປດ ແລະ ອຸເບກຂາສັນຕິລະນະແປດ. ເບິ່ງຕົວລຸ່ມ ຕົວນີ້ຈະຊັດເຈນຂຶ້ນ. ເບິ່ງເລື່ອງນີ້ເດີ ໃຫ້ເຂົ້າໃຈເລື່ອງນີ້ເດີ. ເພິ່ນເວົ້າວ່າຈັ່ງໃດນີ້? ຕິເຫຕຸກະອຸກກັດຖະ, ຕິເຫຕຸກະໂອມະກະ, ທະວິເຫຕຸກະອຸກກັດຖະ, ທະວິເຫຕຸກະໂອມະກະ. ຄຳວ່າອຸກກັດຖະ ແປວ່າເຂັ້ມແຂງ, ເຂັ້ມແຂງ. ຄຳວ່າໂອມະກະ ແປວ່າອ່ອນ, ອ່ອນກຳລັງ. ເອົາ ສົມມຸດວ່າແມ່ອອກຕຸ້ຍຊວນແມ່ອອກແອນນີ້ໄປເຮັດບຸນ, ມີປັນຍາພິຈາລະນາພ້ອມ. ກຸສົນນັ້ນຊື່ວ່າກຸສົນທີ່ປະກອບດ້ວຍປັນຍາ. ເປັນຕິເຫຕຸກະບໍ່? ກັບມາແລ້ວນຶກເຖິງຕະຫຼອດ, ໂອ້ຍ ຂ້ອຍເຮັດດີແລ້ວເນາະ, ຂ້ອຍເຮັດດີແລ້ວເນາະ. ປື້ມປີຕິຍິນດີຄົບສາມການ. ກ່ອນ ສົມມຸດເປັນທານເດີ, ກ່ອນໃຫ້ໃຈດີ, ກຳລັງໃຫ້ໃຈຜ່ອງໃສ, ໃຫ້ໄປແລ້ວປື້ມປີຕິໃຈ. ກຸສົນທີ່ຕົນເອງເຮັດໃນຄັ້ງນັ້ນນະ ມັນເລີຍມີກຳລັງ. ເວລາມັນສົ່ງຜົນກໍເລີຍເຮັດໃຫ້ໄດ້ຕິເຫຕຸກະ ໄປປະຕິສົນທິເປັນຕິເຫຕຸກະ. ເພິ່ນເລີຍບອກວ່າວິບາກປະຕິສົນທິສີ່ ຄືມະຫາວິບາກຍານສຳປະຍຸດ. ສີ່ຫຍັງລະ? ຍານສຳປະຍຸດສີ່ ເປັນໂສມະນັດສອງ ອຸເບກຂາສອງ. ສະເພາະຕິເຫຕຸກະເທົ່ານັ້ນ ເພິ່ນມີກຳລັງດີເພິ່ນ. ຟັງທັນບໍ່? ທັນເນາະ. ສະແດງວ່າ ເຮັດກຸສົນທີ່ປະກອບດ້ວຍປັນຍານຳ ແລະ ເຂັ້ມແຂງນຳ. ເວລາມັນສົ່ງຜົນກໍເປັນເຫດໃຫ້ເຮົາເກີດມາຊາດໃດກໍເປັນຕິເຫຕຸກະບຸກຄົນ ພ້ອມໃນການຈະເລີນຊານ ພ້ອມໃນການບັນລຸມັກຜົນນິບພານໄດ້. ເອົາ ຖ້າຫາກວ່າບັດນີ້ເອົາແມ່ໝອນຊະ ແມ່ໝອນໄປຖວາຍເຝີໃຫ້ອາຈານເວດ ມີອາຈານແຊມນຳຢູ່ຫັ້ນ ແຕ່ຊັງຫຼາຍ ຊັງອາຈານແຊມນີ້ ສົມມຸດຊື່ໆເດີ ຢ່າຊັງແທ້ແລ້ວເນາະ ສົມມຸດນະ ຊັງກະເຮັດນະ ອຸ້ຍ ອຸ້ຍ ໄອ້ອະກຸສົນມັນບັ່ນທອນກຸສົນຢູ່ເນາະ. ເປັນຈັ່ງໃດບັດນີ້ ກຸສົນມີກຳລັງບໍ່? ຕອນເຮັດ ເຮັດດ້ວຍປັນຍາ ແຕ່ວ່າມັນມີອະກຸສົນຂຶ້ນມາແວດລ້ອມ ນຶກເຖິງແລ້ວບໍ່ປື້ມປີຕິອີ່ຫຍັງເລີຍ. ແທ້ກໍບໍ່ໃຫ້ ຄັນຮູ້ວ່າອົງນີ້ມານຳນະ ນັ້ນ ເອົາແລ້ວບັດນີ້ ເປັນບຸນຫຼືບາບຫັ້ນນະ? ບາບ ບາບມາແວດລ້ອມ. ເຖິງຈະເປັນກຸສົນທີ່ເປັນຕິເຫຕຸກະກໍຈິງ ມີປັນຍາປະກອບກໍຈິງ ແຕ່ມັນອ່ອນກຳລັງ. ເວລາມັນໃຫ້ວິບາກກໍໃຫ້ວິບາກທີ່ເປັນທະວິເຫຕຸກະ. ຕົນເອງເປັນຕິເຫດກໍຈິງ ເປັນສາມເຫດ ອະໂລພະ ອະໂທສະ ອະໂມຫະກໍຈິງ ແຕ່ສົ່ງຜົນໄດ້ແຄ່ສອງເຫດ. ເພາະເຫດໃດ? ຕົວເອງມີກຳລັງໜ້ອຍ ອ່ອນກຳລັງ ເນື່ອງຈາກມີອະກຸສົນແວດລ້ອມ. ຢ່າງເຊັ່ນ ແມ່ອອກນິງໄປເຫັນເຂົາເຮັດບຸນ ເອົາເຮັດນຳ ເຮັດກໍເຮັດ ເຮັດກໍເຮັດ ອັນສົ່ງບັນຊີມາດູ ບໍ່ໄດ້ປື້ມປີຕິຍິນດີ ບໍ່ໄດ້ໃສ່ໃຈໃຫ້ມັນແຍບຄາຍຫຍັງເລີຍ. ໄດ້ບຸນບໍ່? ໄດ້ບຸນ. ແບບນີ້ເປັນທະວິເຫດບັດນີ້ ທະວິເຫດ ບໍ່ມີປັນຍາປະກອບ. ເດັກນ້ອຍບັດນີ້ ມັນເຫັນແມ່ມັນໄປໃສ່ບາດ ສົມມຸດເດີ ສົມມຸດເດັກນ້ອຍຊື່ໆ ອໍ ມັນເປັນຄວາມດີແລ້ວ ຂ້ອຍກໍຊິເຮັດແມ່ ລູກກໍຊິເຮັດແມ່ ເອົາຂັນຕັກບາດໃຫ້ລູກແດ່ ລາວກໍໄປເຮັດຈົບດີ. ເຂັ້ມແຂງບໍ່ກຸສົນລາວ? ເຂັ້ມແຂງ ແຕ່ວ່າມັນເປັນແຄ່ທະວິເຫດ ບໍ່ມີປັນຍາ. ທັງສອງຢ່າງນີ້ ມີປັນຍາແຕ່ອ່ອນກຳລັງ ບໍ່ມີປັນຍາ ເຖິງມີກຳລັງກໍຕາມ ແຕ່ໄດ້ແຄ່ຍານວິບປະຍຸດ ກໍເປັນເຫດໃຫ້ເຮົາມາເກີດເປັນມະນຸດ ເປັນເທວະດານີ້ແຫຼະ ແຕ່ວ່າບໍ່ມີປັນຍາປະກອບ ຈະເລີນຊານບໍ່ໄດ້ ບັນລຸມັກຜົນນິບພານບໍ່ໄດ້. ວິບາກຕົວນີ້ມັນມາຂວາງກັ້ນໄວ້. ຟັງທັນບໍ່? ທັນເນາະ. ບາງຄົນເຮັດກຸສົນມີປັນຍາ ແຕ່ອະກຸສົນແວດລ້ອມ ເສຍດາຍໃນພາຍຫຼັງບໍ ຫຼືເກີດຄວາມກຳໜັດບໍ ຄວາມຂັດເຄືອງບໍ ເປັນເຫດໃຫ້ກຸສົນເຫດສາມນີ້ມັນອ່ອນກຳລັງ ກໍໄດ້ແຄ່ວິບາກທີ່ເປັນຍານວິບປະຍຸດ. ຟັງຕໍ່ເນາະ. ບາງຄົນບັດນີ້ ບາງຄົນ ຕົວເອງເຮັດກຸສົນກະບໍ່ມີກຳລັງຢູ່ແລ້ວ ບໍ່ໄດ້ພິຈາລະນາຮີນຕອງຫຍັງ ຄືແມ່ອອກນິງມື້ກີ້ນີ້ແຫຼະ ແມ່ອອກນິງລາວຍັງຄິດໜ້ອຍໜຶ່ງ ພິຈາລະນາຢູ່ວ່າ ເຮັດກະດີ ມັນເປັນປັດໄຈແກ່ສຸກໃນອະນາຄົດ ມີປັນຍາຢູ່ໃດ໋ ແຕ່ວ່າມັນບໍ່ມີກຳລັງ ມັນກໍເລີຍເປັນຕິເຫຕຸກະໂອມະກະ. ແຕ່ບາງຄົນນີ້ນະ ຄິດກໍບໍ່ຄິດເລີຍ ເພິ່ນເລີຍວ່າທານຂອງອາສັດບຸລຸດແມ່ນບໍ່? ບໍ່ຮູ້ເຫດບໍ່ຮູ້ຜົນເລີຍໃຫ້ທານນັ້ນນະ ໝູ່ເວົ້າໃຫ້ກໍໃຫ້ ໃຫ້ນຳໝູ່ ໃຫ້ຕາມພາສານະ ເປັນບຸນບໍ່? ເປັນ ແຕ່ປັນຍາປະກອບກໍບໍ່ມີ ກຳລັງກໍບໍ່ມີ ບໍ່ແຊ່ມຊື່ນໃຈອີ່ຫຍັງເລີຍ. ເວລາສົ່ງຜົນກໍເປັນອຸເບກຂາສັນຕິລະນະ ພາເຈົ້າໄປເກີດເປັນມະນຸດນັ້ນແຫຼະ ແຕ່ວ່າບ້າ ໃບ້ ບອດ ໜວກ ເອົາບໍ່ນິງ? ເອົາ ບໍ່ເອົາກໍຄິດດີໆເດ້ແມ່ ໃຫ້ທານນະ ຄິດດີໆເດ້ ບັດນີ້ໄດ້ໄປເຮັດໄດ້ເນາະ ສົ່ງຜົນລະ ໂອ້ຍ ໃຫ້ໄປເກີດໃນອະບາຍ ບໍ່ ໃຫ້ໄປເກີດເປັນບ້າໃບ້ບອດໜວກ ບໍ່ເອົາແລ້ວ. ທັນບໍ່? ທັນບໍ່ນີ້? ທັນ. ເອົາແລະ ມັນນຳເກີດສ່ຳຫັ້ນບັດນີ້ ແຕ່ເວລາມັນໃຫ້ຜົນໃນປະຫວັດຕິການ ໄອ້ກຸສົນທີ່ມີກຳລັງນີ້ມັນໃຫ້ວິບາກໝົດເລີຍ ທັງ 16 ດວງ ເຫັນຮູບດີ ຟັງສຽງມ່ວນ ດົມກິ່ນຫອມ ຊິມລົດຊາດແຊບ ໄດ້ສຳຜັດທີ່ດີໆ ບໍ່ຄືຕອນນີ້ດອກ ຮ້ອນຕອນນີ້ ແດດເຜົາຢູ່ນີ້ ອະກຸສົນວິບາກສົ່ງຜົນ ອະກຸສົນສົ່ງຜົນຕອນນີ້ເນາະ ແຕ່ກະຢ່າ ອະກຸສົນສົ່ງຜົນ ແຕ່ເຮົາເຮັດກຸສົນ ທັນບໍ່? ແລະຍັງເຮັດໃຫ້ເຮົານີ້ມາເກີດ ດວງໃດນຳເກີດ ດວງນັ້ນເຮັດໜ້າທີ່ຫຍັງ? ປະຕິສົນທິ ພະວັງ ແລະ ຈຸຕິ. ແຕ່ຕະຖາລະພະນະນີ້ບໍ່ແນ່ ຕະຖາລະພະນະນີ້ນະເນາະ. ມາເບິ່ງຕໍ່ບາດນີ້ ສ່ວນຕິເຫຕຸກະທີ່ອ່ອນກຳລັງ ແລະ ທະວິເຫຕຸກະທີ່ມີ ມີກຳລັງ. ມັນນຳເກີດໄດ້ສີ່ດວງເປັນຍານວິປະຍຸດກໍຈິງ, ແຕ່ຍັງສົ່ງຜົນໃນປະຫວັດຕິການຫຼັງຈາກເກີດແລ້ວອີກ 12 ດວງ. ເວັ້ນຫຍັງ? ເວັ້ນຍານສຳປະຍຸດ, ເວັ້ນຍານສຳປະຍຸດ. ທັນເນາະ? ທັນ. ສ່ວນກຸສົນສອງເຫດນັ້ນແຫຼະ ແລະ ຍັງອ່ອນກຳລັງພ້ອມ, ມັນກໍໃຫ້ແຕ່ອະເຫຕຸກະວິບາກແປດດວງ ຄືຫຍັງແດ່? ຈັກຂຸ ໂສຕະ ຄານະ ຊິວຫາ ກາຍະ ວິນຍານ ສຳປະຕິຊັນນະ ອຸເບກຂາ ສັນຕິລະນະ ໂສມະນັດ ສັນຕິລະນະ. ແມ່ເອິງ ເປັນຈັ່ງໃດ? ເຂົ້າໃຈແຈ່ມແຈ້ງ? ມີຜູ້ໃດບໍ່ເຂົ້າໃຈເລີຍບໍ່? ບໍ່ມີດອກ ອາດຕະມາເບິ່ງ ນອກຈາກແມ່ເພັດເດີ. ເຂົ້າໃຈເນາະ? ເຂົ້າໃຈ. ອັນນີ້ກາມາວະຈອນເດ້. ມາເບິ່ງບາດນີ້ ເພິ່ນອະທິບາຍຕື່ມໜ້ອຍໜຶ່ງ. ອັນນີ້ເພິ່ນຈະຍົກເລື່ອງຂອງທານໃຫ້ຟັງຊື່ໆເດີ. ກຸສົນທີ່ອຸກັດຖະ ຄຳວ່າອຸກັດຖະຄືອຸກິດ ອຸກິດ ເພາະມີຄວາມວິເສດໂດຍການໄດ້ກຸສົນເປັນບໍລິວານ. ກ່າວຄື ມີກຸສົນທີ່ເປັນໄປກ່ອນໜ້າແຕ່ການກະທຳ ແລະ ທີ່ເປັນໄປພາຍຫຼັງການກະທຳບຸນກິລິຍາວັດຖຸຂໍ້ນັ້ນໆແວດລ້ອມ ຄືເຈດຕະນາທີ່ເປັນໄປສາມການ ເຊັ່ນ ການກະກຽມປັດໄຈທາຍະທຳກ່ອນ ເພື່ອການມອບໃຫ້ແກ່ປະຕິຄາຫົກໃນການຕໍ່ມາ. ສອງ ການທີ່ມອບປັດໄຈທາຍະທຳນັ້ນໃນມືປະຕິຄາຫົກ ມອບປັດໄຈທາຍະທຳໃນມືປະຕິຄາຫົກ. ສາມ ການຕາມລະລຶກເຖິງການກະທຳຂອງຕົນດ້ວຍຈິດທີ່ປື້ມປີຕິໂສມະນັດໃນພາຍຫຼັງ. ເວົ້າງ່າຍຄືໃຫ້ທານຄົບສາມການ. ເພິ່ນຍົກແຕ່ທານກໍຈິງເດ້ ແຕ່ເລື່ອງສິນກໍຄ້າຍໆກັນເນາະ. ເມື່ອມີເຈດຕະນາຄົບສາມການແບບນີ້ ເຈດຕະນາທີ່ເປັນໄປໃນຄາວມອບປັດໄຈທາຍະທຳໃນມືປະຕິຄາຫົກນັ້ນແຫຼະ ໄດ້ເຈດຕະນາກ່ອນໜ້າ ແລະ ເປັນໄປພາຍຫຼັງແວດລ້ອມແລ້ວ ຕາມປະການດັ່ງກ່າວມານີ້ ຍ່ອມມີກຳລັງຫຼາຍ ເຖິງຄວາມນັບວ່າອຸກິດ ສາມາດໃຫ້ວິບາກໄດ້ຫຼວງຫຼາຍ. ອຸກິດກໍຄືເຂັ້ມແຂງ ວິເສດກໍວ່າໄປ ຢ່າງໜັກໜ່ວງຫັ້ນນະ ໜັກໜ່ວງ. ອີກຢ່າງໜຶ່ງ ແມ້ບໍ່ມີເຈດຕະນາຫຍັງເປັນໄປກ່ອນໜ້າເລີຍ ເຖິງຢ່າງນັ້ນ ເຈດຕະນາທີ່ເປັນໄປຄາວມອບປັດໄຈແມ້ພຽງຄາວດຽວນັ້ນ ກໍຍ່ອມມີກຳລັງເຖິງຄວາມນັບວ່າເປັນອຸກິດໄດ້ ເພາະເຫດທີ່ຊົນຜູ້ມີສັດທາທັງຫຼາຍເຮັດບຸນນັ້ນໆແລ້ວ ກໍຄອຍແຕ່ລະລຶກເຖິງດ້ວຍຈິດທີ່ປີຕິໂສມະນັດຢູ່ດຸໆ. ບໍ່ຄົບສາມການເລີຍ ມີແຕ່ສອງການ. ບໍ່ໄດ້ກະກຽມອີ່ຫຍັງໄວ້ໃຫ້ເລີຍ. ສົມມຸດແມ່ພົມມະນີຂີ່ລົດໄປນຳທາງ ແມ່ອອກປາດຖະໜາກໍໄດ້ ຂີ່ລົດໄປນຳທາງ ບໍ່ໄດ້ຄິດເລີຍວ່າຈະຖວາຍທານເລີຍ. ຮອດປຶບ ເຫັນຄູບາອາຈານຍ່າງເມື່ອຍໆ ຕາກແດດຮ້ອນໆມາ ໂອ້ ພະທຸດົງ ເພິ່ນວ່າ. ເພິ່ນຈະເຂົ້າໃຈໄປໃດກໍເລື່ອງຂອງເພິ່ນເດີ. ພະທຸດົງ ຈອດຈຶກ ອາຈານ ຂ້ານ້ອຍຂໍຖວາຍນ້ຳແດ່ຂ້ານ້ອຍ. ໂອ້ ແມ່ອອກ ແມ່ອອກໃຫ້ທານຖືກການທີ່ພວກອາດຕະມາຕ້ອງການນ້ຳພໍດີເລີຍ. ໂອ້ຍ ດີໃຈເນາະ. ຂັບລົດໄປກໍ ໂອ້ຍ ລົມແຕ່ເລື່ອງອັນຄູບາອາຈານເພິ່ນໄດ້ໃຫ້ຖວາຍທານມື້ກີ້ ດີໃຈນຶກເຖິງ. ບໍ່ໄດ້ຕັ້ງໃຈໄວ້ກ່ອນ ເອີ້ນວ່າບໍ່ມີປຸບພະເຈດຕະນາ ແມ່ນບໍ່? ໃຫ້ໃນຂະນະນັ້ນເລີຍນະ ມີແຕ່ມຸນຈະນະເຈດຕະນາກັບອະປະລາປະລະເຈດຕະນາ. ເຖິງແບບນີ້ກໍຕາມ ຍັງເອີ້ນວ່າອຸກິດໄດ້ເພິ່ນວ່າ ເພາະຕາມລະລຶກເຖິງຢູ່ດຸໆ. ເຄີຍບໍ່ພວກເຮົາ? ເຮັດອີ່ຫຍັງແລ້ວເຄີຍຕາມລະລຶກບໍ່? ແມ່ນແທ້ບໍ່? ຄັນແມ່ນແທ້ກໍບໍ່ຕ້ອງດອກ ບໍ່ຕ້ອງເຕືອນຄວາມຈຳແຕ່ລະປີດອກ ໃນເຟສບຸກ. ເບິ່ງຜູ້ໃດລົງກໍລົງເພື່ອເຕືອນຄວາມຈຳ ເພິ່ນວ່າເດ້ ຄືບໍ່? ວ່າເຄີຍມາບ່ອນນີ້ ເຄີຍເຮັດອັນນີ້ ເພິ່ນວ່າ. ແຕ່ກໍດີເນາະ ຊ່ອຍຈຳ ຊ່ອຍຈຳ ໂຕຊ່ອຍ. ອັນນີ້ເອີ້ນວ່າອຸກິດແມ່ນບໍ່? ເອີ້ນວ່າອຸກິດ. ແມ້ການຮັກສາສິນເປັນຕົ້ນກໍຄືກັນ. ຈົບແລ້ວ. ກາມາວະຈອນຈົບແລ້ວ. ຕໍ່ຮູປາວະຈອນບໍ່? ຢ້ານມັນຊິສັບສົນກັນ ອາຈານວ່າເຮົາພັກກ່ອນ. ພັກກ່ອນແລ້ວຈະຄ່ອຍມາຕໍ່ ບໍ່ຢາກໃຫ້ມັນສັບສົນກັນເນາະ ລະຫວ່າງກາມາວະຈອນກັບຮູປາວະຈອນ. ເອົາ ຊົ່ວໂມງນີ້ເອົາເທົ່ານີ້ກ່ອນ. ອະນຸໂມທະນານຳທຸກຄົນທຸກທ່ານເດີ.